ມື້ທີສອງຂອງການເທຣດປັ້ນພອດມື້ລະ 10 ຫຼຽນ ດ້ວຍງົບ 100 ຫຼຽນເນາະທຸກຄົນເນາະ. ກະຖືວ່າມື້ວານນີ້ເຮົາໄດ້ເອົາງົບມາຢູ່ທີ່ 100 ແລ້ວກະເທຣດເອົາກຳໄລໄປ 10 ຫຼຽນ ແຕ່ໄດ້ມາເກີນເນາະທຸກຄົນເນາະ, ໄດ້ມາເກີນ 1 ຫຼຽນ ກະຄື 11 ຫຼຽນ. ມາ ມື້ນີ້ເປັນມື້ທີສອງຂອງເຮົາຈະມາເກັບຕໍ່ເນາະທຸກຄົນເນາະ. ມື້ນີ້ເຮົາຕ້ອງເກັບຢູ່ທີ່ 10 ຫຼຽນ ກະຕ້ອງເປົ້າກະຄື 121 ຫຼຽນເນາະທຸກຄົນເນາະ. ໂອເຄ ໄປ ດຽວເຮົາໄປວິເຄາະກາຟນຳກັນເລີຍທຸກຄົນ. ເຊິ່ງວ່າເຫັນບໍ່ທຸກຄົນ ກາຟດອດຄອຍໃນປັດຈຸບັນເນາະທຸກຄົນເນາະ ຖືວ່າກຳລັງເປັນເທຣນງາມເລີຍແຫຼະ. ໂອເຄ ອໍເດີນີ້ສຸກຈະເລີ່ມຕົ້ນຢູ່ທີ່ 3 ຫຼຽນເດີທຸກຄົນເດີ. ມື້ນີ້ເຮົາຈະມາເກັບພຽງແຕ່ 10 ຫຼຽນເທົ່ານັ້ນເນາະ. ມື້ນີ້ຈະເປັນ EP ທີສອງ. ໂອເຄເນາະທຸກຄົນເນາະ ດຽວເຮົາມາເບິ່ງໂຄງສ້າງຂອງດອດຄອຍ. ເຊິ່ງວ່າດອດຄອຍນະຕອນນີ້ເຫັນບໍ່ທຸກຄົນ ມັນກຳລັງກໍ່ຕົວເປັນເທຣນຂາຂຶ້ນແບບງາມໆເລີຍເນາະທຸກຄົນເນາະ. ໂອເຄ ເຫັນບໍ່? ສະນັ້ນດຽວສຸກຂໍເບິ່ງວ່າຈຸດນີ້ມັນມີໂຊນຫຍັງທີ່ວ່າມັນມາຕຳບໍ່? ໂອເຄ ໂຊນແນວຕ້ານກໍບໍ່ມີເນາະທຸກຄົນເນາະ. ໂອເຄ ສະນັ້ນເຮົາຄິດວ່າໜ້າຈະຊື້ຕາມເທຣນໄດ້ຢູ່. ອີກຢ່າງເຫັນບໍ່ທຸກຄົນ ເສັ້ນສະໂຕກ RSI ນີ້ກະເຫັນບໍ່ ກຳລັງຂະໜານກັນຂຶ້ນ ຊີ້ກັນຂຶ້ນແບບນີ້. ສະນັ້ນມີໂອກາດຫຼາຍທີ່ມັນຈະປິດຂຽວຂຶ້ນໄປ. ມາ ອໍເດີແລກຂອງເຮົາເນາະທຸກຄົນເນາະ. ເຊິ່ງວ່ານະປັດຈຸບັນທຸກຄົນຈະສັງເກດເຫັນເລີຍວ່າຕະຫຼາດນີ້ເຫັນບໍ່ ມັນມີໂຄງສ້າງກໍຄືກຳລັງກໍ່ຕົວເປັນເທຣນຂາຂຶ້ນ ບວກກັບແທ່ງທຽນທີ່ວ່າເຂົ້າມານີ້ທຸກຄົນ ໂອ້ ຖືວ່າແຮງຂາຍປະຕິເສດຢູ່. ແຕ່ສຸກຈະຈັດຊື້ຕໍ່ຕາມເທຣນຢູ່ເນາະທຸກຄົນເນາະ. ມາ ຂໍຈັດຊື້ຂຶ້ນໄປຕໍ່ຕາມເທຣນກ່ອນເດີທຸກຄົນເດີ ເພາະວ່າຕະຫຼາດນະຕອນນີ້ກຳລັງເປັນເທຣນງາມໆຢູ່ເນາະ. ນັ້ນໝາຍຄວາມວ່າແຮງຊື້ຍັງເຂົ້າມາຄວບຄຸມຢູ່ ແຮງຊື້ມີໂອກາດທີ່ວ່າຈະເຂົ້າມາຊະນະ. ສຸກກໍເລີຍຂໍກົດຊື້ຂຶ້ນໄປກ່ອນອໍເດີນີ້. ດຽວມາລຸ້ນນຳກັນທຸກຄົນວ່າອໍເດີນີ້ຈະສາມາດປິດຂຽວໃຫ້ເຮົາໄດ້ບໍ່. ຕາມປົກກະຕິເນາະທຸກຄົນເນາະ ເຫັນບໍ່ ເສັ້ນສະໂຕກ RSI ກໍຍັງບໍ່ທັນຂຶ້ນໄປຈຳ 100 ແບບເຕັມ 100 ເທື່ອ ກໍເລີຍວ່າຈັດຊື້ຂຶ້ນໄປກ່ອນ ຄິດວ່າແຮງຊື້ໜ້າຈະດັນລາຄາຂຶ້ນໄດ້. ອໍເດີນີ້ວ່າແນວໃດ? ນິ່ງໄດ້ບໍ່? ໂອເຄ ສວຍງາມທຸກຄົນ. ອໍເດີແລກເຮົາວິນໄປຢູ່ທີ່ 5.85 ເນາະທຸກຄົນເນາະ. ມາ ອໍເດີທີສອງເນາະ ສຸກຈະເດີນເງິນຢູ່ທີ່ 3 ຄືເກົ່າເດີທຸກຄົນເດີ. ໂອເຄ ຖ້າຫາກວ່າແທ່ງນີ້ເນາະທຸກຄົນເນາະ ເຫັນບໍ່ ມັນມີແຮງຊື້ເຂົ້າມາອີກ ແລ້ວກະກຳລັງກໍ່ຕົວເປັນເທຣນຂາຂຶ້ນອີກນີ້ ສຸກຈະຈັດຊື້ຂຶ້ນຕໍ່ເດີທຸກຄົນເດີ ເພາະວ່າມັນມີແຮງຊື້ເຂົ້າມາຫຼາຍແຮງ. ໂອເຄ ອໍເດີນີ້ຂໍຈັດຊື້ຕໍ່ຕາມເທຣນເດີທຸກຄົນເດີ ຈັດຊື້ຂຶ້ນໄປເລີຍ. ໂອເຄເນາະ ດຽວມາລຸ້ນນຳກັນທຸກຄົນ. ຄິດວ່າມີໂອກາດຫຼາຍ ເພາະວ່າຫຍັງ? ທຸກຄົນຈະສັງເກດເຫັນວ່າຕະຫຼາດນະຕອນນີ້ເຫັນບໍ່ ມັນກຳລັງກໍ່ຕົວເປັນເທຣນຂາຂຶ້ນແບບງາມໆເລີຍ. ສະນັ້ນແນ່ນອນແຮງຊື້ມັນກໍຍັງຫຼາຍຢູ່. ໂອເຄເນາະທຸກຄົນເນາະ ແຕ່ວ່ານະຕອນນີ້ມັນອາດຈະລົງມາພັກຕົວບໍ່? ດຽວມາເບິ່ງນຳກັນທຸກຄົນ. ແຕ່ວ່າສຸກຄິດວ່າມີໂອກາດທີ່ຈະດັນລາຄາຂຶ້ນອີກ ເພາະວ່າເຫັນບໍ່ ເສັ້ນສະໂຕກ RSI ກໍກຳລັງຂະໜານກັນຂຶ້ນ ບວກກັບຕາມໂຊນນີ້ແລ້ວເນາະທຸກຄົນເນາະ. ມາ ຄິດວ່າແຮງຊື້ດັນລາຄາຂຶ້ນໄດ້ບໍ່? ໂອເຄທຸກຄົນ ສວຍງາມ. ໂອເຄເນາະທຸກຄົນເນາະ ຖືວ່າວິນມາຢູ່ທີ່ 5.85 ຫຼຽນ. ໂອເຄ ມາເບິ່ງນຳກັນທຸກຄົນ ອໍເດີນີ້ເດີທຸກຄົນເດີ. ຖ້າຫາກວ່າແທ່ງນີ້ເນາະທຸກຄົນເນາະ ມັນຍັງປິດຂຽວຂຶ້ນໄປ ແມ່ນສຸກຈະຕາມຊື້ເລີຍ. ແຕ່ຖ້າຫາກວ່າມັນປິດແດງລົງມາ ສຸກຈະຕາມຂາຍ. ເພາະວ່າຫຍັງ? ທຸກຄົນສັງເກດເຫັນບໍ່ວ່າເສັ້ນສະໂຕກ RSI ນີ້ ເຫັນບໍ່ ມັນຂຶ້ນມາຈຳຮອດ 100 ແລ້ວ. ສະນັ້ນໂອກາດທີ່ມັນຈະດັນລາຄາລົງມານີ້ມີຫຼາຍ. ໂອເຄ ສຸກຈະເດີນເງິນຢູ່ທີ່ 3 ເນາະ. ໂອເຄ ຈັດຂາຍລົງມາເດີທຸກຄົນເດີ ອໍເດີນີ້. ມີໂອກາດຫຼາຍທີ່ມັນຈະລົງມາເກັບໄສ້ ເຫັນບໍ່ທຸກຄົນ? ມັນຖິ້ມຊົງໂວໄວ້ກໍຄືໄສ້ຕົວນີ້ເນາະທຸກຄົນເນາະ ມັນຖິ້ມໄວ້. ສະນັ້ນນີ້ມີໂອກາດທີ່ວ່າມັນຈະປິດແດງລົງມາອີກໜຶ່ງແທ່ງ ຫຼືບາງທີທຸກຄົນ ໂຄງສ້າງຂອງມັນເຫັນບໍ່ ມັນຫຼິ້ນໃນເສັ້ນເທຣນລາຍຕົວນີ້ ມັນອາດຈະດັນລາຄາລົງມາຮອດເສັ້ນຕົວນີ້ເລີຍກໍເປັນໄດ້ ເຫັນບໍ່? ໄປຕາມຈຸດປຶບ ມັນອາດຈະດັນລາຄາລົງມາແລ້ວ ດັນລາຄາຂຶ້ນໄປຕໍ່ຕາມເທຣນລາຍຂອງມັນເນາະທຸກຄົນເນາະ. ອໍເດີນີ້ສຸກກໍເລີຍຈັດຂາຍລົງມາ. ໂອເຄ ໜຶ່ງວິນ ສວຍງາມກ່ອນ. ໂອ້ ຍັງເຫຼືອແຕ່ 2 ຫຼຽນເນາະທຸກຄົນເນາະ ເຫັນບໍ່? ຄັນວ່າອໍເດີນີ້ວິນ ເຮົາກໍໜ້າຈະກຳໄລຕາມເປົ້າແລ້ວແຫຼະ. ໂອເຄ ມາອໍເດີນີ້ໄປກັນຕໍ່ເນາະທຸກຄົນເນາະ ໄປຢູ່ທີ່ 3 ຫຼຽນຄືເກົ່າເດີທຸກຄົນເດີ. ເຊິ່ງວ່ານະຕອນນີ້ທຸກຄົນຈະສັງເກດເຫັນເລີຍວ່າແທ່ງທຽນມັນປິດແດງລົງມາ ເຫັນບໍ່? ເສັ້ນສະໂຕກ RSI ກໍກຳລັງກົງລົງມາເນາະທຸກຄົນເນາະ. ໂອເຄ ອໍເດີນີ້ສຸກຂໍຈັດຂາຍລົງມາຕໍ່ຕາມເທຣນເດີທຸກຄົນເດີ. ໂອເຄເນາະ ຂໍຈັດຂາຍລົງມາຕໍ່ເລີຍ. ນະຕອນນີ້ມັນກຳລັງເປັນເທຣນຂາລົງຢູ່ ແລ້ວກະແຮງຂາຍກະດັນລາຄາລົງມາແບບນີ້. ສະນັ້ນໂອກາດທີ່ວ່າແຮງຂາຍຈະດັນລາຄາລົງມານະຈຸດນີ້ນີ້ມີຫຼາຍເນາະທຸກຄົນເນາະ. ສຸກກໍເລີຍຈັດຂາຍລົງມາກ່ອນ ເພາະວ່າທຸກຄົນເຫັນບໍ່ ເສັ້ນສະໂຕກ RSI ນີ້ນະ ມັນຖືວ່າກົງກັນຂະໜານກັນລົງມາງາມໆແບບນີ້. ໂອກາດທີ່ວ່າຈະປິດແດງນະອໍເດີນີ້ນີ້ມີຫຼາຍ ສຸກກໍເລີຍຈັດຂາຍລົງມາເນາະທຸກຄົນເນາະ. ໂອເຄ ມາລຸ້ນນຳກັນທຸກຄົນ. 3 ວິສຸດທ້າຍ ສອງ ໜຶ່ງ. ໂອເຄທຸກຄົນ ໂອ້ໂຫ ທຸກຄົນ ມື້ນີ້ໂຫດຫຼາຍເນາະທຸກຄົນເນາະ ເຫັນບໍ່? ເຮົາໄດ້ກຳໄລມາຢູ່ທີ່ 11 ຫຼຽນອີກແລ້ວທຸກຄົນ. ຈາກເດີມທີ່ວ່າເຮົາຕ້ອງເກັບພຽງແຕ່ 10 ຫຼຽນ ແຕ່ວ່າກຳໄລເຮົາເກີນເປົ້າ 1 ຫຼຽນກະບໍ່ເປັນຫຍັງເນາະທຸກຄົນເນາະ. ແທນທີ່ເຮົາຈະເກັບ 121 ຫຼຽນ ແຕ່ໄດ້ມາຢູ່ທີ່ 122 ຫຼຽນ ກະຖືວ່າມື້ທີສອງຂອງເຮົາກະກຳໄລຕາມເປົ້າເລີຍເນາະທຸກຄົນເນາະ. ສະນັ້ນ ຢ່າລືມທຸກຄົນ ຢ່າລືມຕິດຕາມ EP 3 ເດັດຂາດ ເພາະວ່າມີທັງຄວາມຮູ້, ຫຼັກການວິເຄາະ, ຫຼັກການບໍລິຫານເງິນທຶນ ແລະ ເທັກນິກອິນດິເຄເຕີ ກໍຄືເສັ້ນສະໂຕກ RSI ນີ້ ເຮົາໃຊ້ແນວໃດ? ຄລິບນີ້ມີຄຳຕອບ. ສະນັ້ນ ຢ່າລືມກົດຕິດຕາມ, ກົດ Subscribe ແລະ ຢ່າລືມເບິ່ງ EP ທີ 3 ກໍຄື EP ຕໍ່ໄປເດີທຸກຄົນເດີ. ສຳລັບ EP ນີ້ ບາຍບາຍ.